ໃນຕອນເຊົ້າວັນທີ 11 ມິຖຸນາທີ່ຜ່ານມານີ້ ຢູ່ທີ່ຫ້ອງການບ້ານພະບາດໂພນຊັນ, ຄະນະກອງກໍ່ສ້າງຮາກຖານການເມືອງແຂວງຫົວພັນ ນຳໂດຍທ່ານ ພຸດພັນ ແກ້ວວົງໄຊ ຄະນະປະຈຳພັກແຂວງ, ຮອງເຈົ້າແຂວງຫົວພັນ ພ້ອມດ້ວຍຄະນະ ໄດ້ລົງພົບປະແລກປ່ຽນບົດຮຽນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ຢູ່ທີ່ເມືອງທ່າພະບາດ ແຂວງບໍລິຄຳໄຊ. ໃຫ້ກຽດຮ່ວມຜ່ານທາງຂອງທ່ານ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາຕາງໜ້າການນຳຂອງແຂວງ, ເມືອງ ທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ, ພ້ອມດ້ວຍເລຂາພັກບ້ານ, ອົງການຈັດຕັ້ງ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ພູວົງ ພິມມະສອນ ຮອງເລຂາພັກເມືອງ ຕາງໜ້າໃຫ້ກັບການນຳຂອງເມືອງທ່າພະບາດ ຍັງໄດ້ກ່າວສະແດງຄວາມຕ້ອນຮັບມາຍັງຄະນະນຳຂອງແຂວງຫົວພັນ ດ້ວຍບັນຍາກາດທີ່ອົບອຸ່ນ. ພ້ອມດຽວກັນນັ້ນ, ທ່ານຍັງໄດ້ລາຍງານສະພາບລວມໂດຍຫຍໍ້ໃນການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ພາຍໃນເມືອງທ່າພະບາດ, ເຊິ່ງເມືອງທ່າພະບາດປະກອບມີ 26 ບ້ານ, ມີພົນລະເມືອງທັງໝົດ 30,287 ຄົນ, ຍິງ 15,795 ຄົນ, ມີ 6,166 ຄອບຄົວ. ຕະຫຼອດໄລຍະຜ່ານມາ, ເມືອງທ່າພະບາດໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ເປັນສະໜາມຮົບຕົ້ນຕໍ ແລະ ເປັນບຸລິມະສິດໃນການນຳພາຊີ້ນຳຂອງຄະນະພັກເມືອງແຕ່ລະໄລຍະຕະຫຼອດມາ, ຖືເອົາປະຊາຊົນເປັນເປົ້າໝາຍໃນການແກ້ໄຂຄວາມທຸກຍາກ, ຖືເອົາຊຸມຊົນເປັນຈຸດສຸມໃນການແກ້ໄຂການພັດທະນາ, ສ້າງຊົນນະບົດຫຍັບເຂົ້າໃກ້ຕົວເມືອງ. ພ້ອມທັງແນໃສ່ປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງເປັນກ້າວໆ. ທົ່ວເມືອງມີການຈັດຕັ້ງຮາກຖານພັກທັງໝົດຈຳນວນ 88 ຮາກຖານ, ມີຄະນະພັກຮາກຖານແປດຄະນະພັກຮາກຖານ, ມີໜ່ວຍພັກ 80 ໜ່ວຍ, ມີໜ່ວຍພັກຮາກຖານ 40 ໜ່ວຍ, ມີໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ 40 ໜ່ວຍ, ມີສະມາຊິກພັກທັງໝົດຈຳນວນ 1,137 ສະຫາຍ, ຍິງ 468 ສະຫາຍ. ປະເມີນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປີ 2024 ໄດ້ 71 ໜ່ວຍ, ເທົ່າກັບ 88 ກວ່າສ່ວນຮ້ອຍ. ພ້ອມກັນນີ້, ບັນດາຄະນະນຳຂອງແຂວງຫົວພັນຍັງໄດ້ປະກອບຄຳຄິດຄຳເຫັນ, ມີຄຳຖາມແລກປ່ຽນ, ຖອດຖອນບົດຮຽນວຽກງານບາງດ້ານຕໍ່ກັບຄະນະກໍ່ສ້າງຮາກຖານຂອງເມືອງ ເພື່ອຮັບຟັງການອະທິບາຍຊີ້ແຈງຈາກຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ ເປັນຕົ້ນແມ່ນ ການແບ່ງໜ້າທີ່ຄວາມຮັບຜິດຊອບຂອງອົງຄະນະພັກບ້ານ, ການສ້າງຄວາມເຂັ້ມແຂງຕໍ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານແກ້ໄຂຄວາມທຸກຍາກຂອງປະຊາຊົນ, ການແກ້ໄຂວຽກງານສາສະໜາ, ການປຸກລະດົມ ແລະ ສ້າງຂະບວນການຂອງພໍ່ແມ່ປະຊາຊົນພາຍໃນບ້ານ, ການມີສ່ວນຮ່ວມຂອງສັງຄົມ ແລະ ບັນດາວຽກງານໃນດ້ານອື່ນໆທີ່ຕິດພັນອີກຈຳນວນໜຶ່ງ. ພາຍຫຼັງສຳເລັດການພົບປະແລກປ່ຽນບົດຮຽນຮ່ວມກັນ, ບັນດາຄະນະນຳຂອງເມືອງທ່າພະບາດຍັງໄດ້ນຳພາບັນດາແຂກເດີນທາງເຂົ້າຢ້ຽມເລາະຊົມສະຖານທີ່ທ່ອງທ່ຽວມໍລະດົກແຫ່ງຊາດລະດັບຊາດ ວັດພະບາດໂພນຊັນ ເພື່ອກາບໄຫວ້ພະພຸດທະຮູບ ພະທາດພະບາດ ເພື່ອຂໍພອນຈາກສິ່ງສັກສິດ ແລະ ຄວາມເປັນສິລິມົງຄົນແກ່ຕົນ ຕາມຮີດຄອງປະເພນີທີ່ຄົນລາວຊາວພຸດໄດ້ຈັດຕັ້ງປະຕິບັດ ແລະ ສືບທອດກັນມາຈົນເຖິງປັດຈຸບັນ.